ແມ່ ຖືກກວ່າອ້າຍເວົ້າອີກ ເອົາແມ່ ໃສ່ລົງຕີນມື ໂຕໃຫຍ່ນີ້ 20 ໂຕນ້ອຍນີ້ 15 ກໍ ເອົາແມ່ ເອົາສອງໂຕກໍຫຼຸດໃຫ້ 25 ມັນບໍ່ໜັກບໍ່ ຈະເຮັດຈັ່ງນີ້ ຄັນລົ້ມແລ້ວຂຶ້ນໄດ້ບໍ່? ໄດ້ຢູ່ ມັນກໍເມື່ອຍ ເຈັບແອວ ແຕ່ບາງຄົນກໍເຫັນກໍຄັກເນາະ ມັນກໍຢືມ ເພິ່ນກໍມາຊ່ອຍເນາະ ເຮັດເທື່ອໜຶ່ງກໍໄດ້ຢູ່ ມັນກໍເມື່ອຍ ມັນກໍເຮັດເທື່ອໜຶ່ງ ຄັນວ່າເວົ້າມັນລົ້ມ ມັນກໍບໍ່ລົ້ມເປະມັນເລີຍເດ້ ມັນຍັງມີເຫຼັກນີ້ຄ້ຳເດ້ ກໍລົດກໍລົ້ມ ມັນລົ້ມຢູ່ ບາງຄົນກໍ ໂອ້ ເວບ 110 ເດີພີ່ນ້ອງເດີ ບໍ່ແມ່ນເວບ 100 ເດ້ ໂອ້ ເພິ່ນອັບໄຊຂຶ້ນມາເປັນ 110 ແລ້ວໄດ໋ພີ່ນ້ອງເອີຍເນາະ ແຕ່ວ່າເປັນໂຕຄາບູເນາະພີ່ນ້ອງເນາະ ຄັກບໍ່? ໂອ້ ຄັກແລ້ວອະ ໂອ້ ເນາະອ້າຍ ມັນອັບຂຶ້ນ 110 ເລີຍເນາະ ໂອ້ 110 ເດ້ເພິ່ນເວົ້ານະ ແຈ້ງແລ້ວແຫຼະ ເວບໄອເນາະ ແຕ່ວ່າໂຕນີ້ຍັງເປັນຄາບູຢູ່ເນາະ ໂດຍ ວ່າງ່າຍ ອັນນີ້ກໍທາງພໍ່ຮັກເພິ່ນຊື້ໃຫ້ບໍ່ ແລະຫາທາງບໍ່ຕ້ານີ້ມາແກ່ເມືອໃຫ້ ແກ່ເມືອໃຫ້ ແກ່ດູແກ່ລົດອີ່ຫຼີຄັນນີ້ ຄັນນີ້ແກ່ຊຸມໄກ່ໃຫຍ່ເລີຍ ໂອ້ ແກ່ຊຸມໄກ່ ກວ້າງກວ່າບໍ່? ເອົາຕົວນ້ອຍກໍໄດ້ ເຮົານອນເລັກໆນ້ອຍໆຊື່ເນາະ ເອົາຕົວ 50 ເອົາຕົວນີ້ ເອົາອັນໜຶ່ງໃຫ້ສອງບໍ່? ເອົາອັນດຽວ ພັດໄຊເອົາບໍ່? ພໍໄດ້ຊ່ອຍເອື້ອຍອຸ່ນແລ້ວບໍ່? ນ້ຳເຢັນໆ ໃຈເດີ ໂດຍ ຈົບ ຈົບເນາະ ກໍຈົບຢູ່ ໂດຍ ໂດຍ ຂອບໃຈ ໄປ ໄປ ສົ່ງມາລ່ຳລວຍ ເນາະ ນ້ຳກໍໃຫ້ເນາະ ມື້ນີ້ສ້າງບໍ່ເຫັນຈະຫຼຸດໃຫ້ ກ້ອຍປູນຫຼາຍເນາະ ໝົດຈັກສອບແລ້ວມື້ນີ້? ສີ່ສອບ ໝົດສີ່ສອບ ສາມສອບ ປ້າ ສາມສອບເລີຍ ໂອ້ ສ້າງດອນຢູ່ເທິງ ສອງຜາແລ້ວ ສາມຜາ ສອງຜາ ສາມຜາ ໂອ້ຍ ຢ້ານແລ້ວຢູ່ມື້ອື່ນນີ້ເນາະ ນ້ອຍ ໂດຍ ເພິ່ນລຸຍອີ່ຫຼີນີ້ຫາ ເບິ່ງລາວກ້ອຍປູນພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ອວຍໜ້າມາທາງນີ້ເນາະພີ່ນ້ອງເນາະ ປາດໂທ້ ພີ່ນ້ອງເອີຍ ເວບ 100 ເນາະພີ່ນ້ອງເນາະ ເວບ 100 ລ້າໆເດີພີ່ນ້ອງເດີເນາະ. ເອົາ ພີ່ນ້ອງເອີຍ ມື້ນີ້ກໍບ່າວຕ້າມີຂ່າວດີພີ່ນ້ອງເອີຍເນາະ ເພິ່ນໄດ້ໂທແຈ້ງທາງບ່າວນິວເນາະພີ່ນ້ອງເນາະ ບໍ່ວ່າແຈ້ງດອກພີ່ນ້ອງເອີຍເນາະ ໂທຊວນເນາະພີ່ນ້ອງເນາະ ວ່າຊິມີຂ່າວດີໃຫ້ຄອບຄົວໜຶ່ງພີ່ນ້ອງເອີຍເນາະ ຊວນໄປຊື້ລົດແຕ່ເຊົ້າພຸ້ນແຫຼະ ໂທມາ ບ່າວນິວບໍ່ຕື່ນພີ່ນ້ອງເອີຍ. ໂອ້ ມື້ຄືນນີ້ 2 ໂມງແຈ້ງຢູ່ເຮືອນບ່າວຕຽງພີ່ນ້ອງເອີຍເນາະ ຫຼືວ່າຕີ 2 ນັ້ນແຫຼະເນາະພີ່ນ້ອງເນາະ ກະນອນລຸກບໍ່ໄດ້ພີ່ນ້ອງເອີຍເນາະ ຈົນບ່າຍມື້ນີ້ ຈົນບ່າຍແລ້ວ 12 ໂມງ 57 ແລ້ວພີ່ນ້ອງເອີຍເນາະ ກະສ່ຳບ່າຍແລ້ວ ຫາແຕ່ອອກມາແຕ່ເຮືອນໄດ້ພີ່ນ້ອງເອີຍເນາະ ບໍ່ໄຫວ ໜັກຢູ່ພີ່ນ້ອງເອີຍເນາະ ເພາະວ່ານອນເດິກເດ້ ນອນຕື່ນເຊົ້າມື້ວານນີ້ ທາງບ່າວນິວກໍຕື່ນເຊົ້າ ນອນເດິກບາດນີ້ພີ່ນ້ອງເອີຍເນາະ ບັນຫາມັນນະ ລຸກບໍ່ຢາກໄດ້ພີ່ນ້ອງເອີຍ. ໄປພີ່ນ້ອງເອີຍ ໄປເບິ່ງເນາະພີ່ນ້ອງເນາະ ເພິ່ນມາຮ້ານຊິ້ນດາດພີ່ນ້ອງເອີຍເນາະ ຮ້ານຊິ້ນດາດໂລ ໄປພີ່ນ້ອງເອີຍ ລົງໄປເບິ່ງນຳກັນ ເພິ່ນຊວນບ່າວນິວມາກິນເຂົ້ານຳເລີຍວ່າຊັ້ນເນາະພີ່ນ້ອງເນາະ ກະຊິມາເບິ່ງຜູ້ໂຊກດີນຳແດ່ພີ່ນ້ອງເອີຍເນາະ ມັນຊິເປັນໃຜ ເພາະວ່າເວົ້ານີ້ກະ ຫ້ວຍ ຫຼາຍມື້ຫຼາຍວັນເດ້ພີ່ນ້ອງເອີຍເນາະ ເວົ້າມານີ້ເນາະ ດຶກມໍເຕີພີ່ນ້ອງເອີຍເນາະ ຂອງໄທເລີຍພີ່ນ້ອງເອີຍເນາະ ຮອນດ້າຂອງໄທເລີຍພີ່ນ້ອງເອີຍ ຄັກອີ່ຫຼີພີ່ນ້ອງເອີຍເນາະ ໂອ້ ເວບ 110 ເດີພີ່ນ້ອງເດີ ບໍ່ແມ່ນເວບ 100 ເດ້ ໂອ້ ເພິ່ນອັບໄຊຂຶ້ນມາເປັນ 110 ແລ້ວໄດ໋ພີ່ນ້ອງເອີຍເນາະ ແຕ່ວ່າເປັນໂຕຄາບູເນາະພີ່ນ້ອງເນາະ ຄັກບໍ່? ໂອ້ ຄັກແລ້ວອະ ໂອ້ ເນາະອ້າຍ ມັນອັບຂຶ້ນ 110 ເລີຍເນາະ ໂອ້ 110 ເດ້ເພິ່ນເວົ້ານະ ແຈ້ງແລ້ວແຫຼະ ເວບໄອເນາະ ແຕ່ວ່າໂຕນີ້ຍັງເປັນຄາບູຢູ່ເນາະ ຄາບູ ໂອ້ ໃຊ້ຜູ້ໂຊກດີຄົນໃດ ເສື້ອສີຫຍັງ? ຄອບຄົວເພິ່ນເບິດສາມແຫຼະ ເພາະວ່າ ສາມແມ່ລູກເດ້. ເອົ້າ ເອື້ອຍຫົກ ນ້ອງນ້ຳຜິງ. ໂດຍ ນ້ອງນິວຍັງບໍ່ທັນຮູ້ດອກ. ບໍ່ຮູ້ແຫຼະ ກໍໄປເລື້ອຍ. ໂດຍ ໄປເຮັດເຮືອນເຮັດ ອໍ ເຮືອນຊານກໍເປັນເຮືອນຊານທີ່ທີມງານຊ່ວຍເຫຼືອນີ້ບໍ່? ອໍ ນີ້ແຫຼະ ອ້າຍເພິ່ນແຫຼະ ຜູ້ເພິ່ນບໍ່ຮັກນີ້ແຫຼະ ເພິ່ນຊ່ອຍເນາະ. ໂດຍ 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 ວ່າງ່າຍ ອັນນີ້ກໍທາງພໍ່ຮັກເພິ່ນຊື້ໃຫ້ບໍ່? ແລະຫາທາງບ່າວຕ້ານີ້ມາແກ່ເມືອໃຫ້ ແກ່ເມືອໃຫ້. ແກ່ດຸແກ່ລົດອີ່ຫຼີຄັນນີ້. ຄັນນີ້ແກ່ຊຸມໄກ່. ເອີ ແກ່ຊຸມໄກ່ຄັນນີ້ ກັບເສື້ອ ກັບເສື້ອ ເສື້ອຜ້າໄປແຈກ ອັນໃນບ່ອນເພິ່ນຂາຍເຄື່ອງແຫຼະ. ບໍ່ ຫຼືວ່າບ່ອນຂາຍເຄື່ອງນະ? ບ່ອນຂາຍເຄື່ອງ. ໄປ ເອົາ ພີ່ນ້ອງເອີຍ ກ່ອນອື່ນນັ້ນກໍຂໍກ່າວທັກທາຍສະບາຍດີເດີ ພີ່ນ້ອງເອີຍເນາະ. ປະໆ ເຂົ້າໄປໃນກ່ອນ. ໂຕ ເອົ້າ ມາບໍ່ນີ້ກະ? ຊິງລົດຈັກ ອໍ ສະບາຍດີເດີທາງໜ້າ. ໂດຍ ເອົ້າ ອັນນີ້ແມ່ບໍ່? ແມ່. ອັນນີ້ໃຜເປັນເຈົ້າຂອງລົດນີ້ນະ? ໃຜເປັນເຈົ້າຂອງລົດ? ສະເໜີດ່ວນ ສະເໜີດ່ວນ. ເພິ່ນຍຶດໄດ້. ໂດຍ ໂດຍ. ຫາຍແລ້ວບໍ່? ເອົ້າ ເຄື່ອງຜູ້ບ່າວ. ໂຕຄືຮູ້ວ່າເຂົາອັນວ່າເປັນຜູ້ບ່າວ ເນາະ ຍັງບໍ່ທັນຂຶ້ນກັບຜູ້ບ່າວເລີຍ ເບິ່ງບາດດຽວຈັກ. ບັດ ແຕ່ວ່າຄົນມີລູກມີເມຍແຫຼະ ໄຂປະຕູຕຶ້ມໄປກະ ແນມເຫັນໂລດ ຮູ້ໂລດຕິ. ເນາະ ວ່າແລ້ວເນາະ ໄປ ນ້ອງເພິ່ນແຕ່ນ້ອງເພິ່ນຍັງນ້ອຍ. ອໍ 2-3 ປີແລ້ວ. ເຂດນີ້ນະມັນຈັກປີລະ? ເພາະວ່າບ່າວນິວກໍເຂົ້າວົງການໃໝ່ເດ້ ຍັງບໍ່ຮູ້ໄດ໋ ພີ່ນ້ອງເອີຍເນາະ. 2 ປີປາຍທີ່ບໍ່ໄດ້ເຂົ້າໄປຫາເພິ່ນນະ. ໂດຍ. ປີປາຍແລ້ວ ສຳລັບບ່າວຕ້າໄດ້ຈັ່ງໃດຄົນອື່ນ. ໂດຍ ນີ້ນະ. ເບິ່ງ ດຽວຊິຍ່າງສວນລວດໄປເບື້ອງນັ້ນກ່ອນ ໄປເບິ່ງໜ້າເບິ່ງຕາຄົນໂຊກດີກ່ອນ ສວນລວດ. ສະບາຍດີໃໝ່ເດີອີກເທື່ອໜຶ່ງ. ເຮີ ເສຍວຸດ ພັດລົມເຈົ້າຄືດັງແທ້? ສະບາຍດີເດີເນາະ. ອັນນີ້ແມ່ນເຈົ້າຂອງລົດ ອັນນີ້ເປັນແມ່ບໍ່? ສາມແມ່ລູກເລີຍ. ໂອ້ ໂດຍ ໂດຍ ໂດຍ. ແຊບ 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 ນ້ອງເອີຍ. ປູ້ເນາະ ສາມີນີ້ແຮງຈ້ຳມ້ຳ ສຳໃດແຮງມາຕື່ມຈ້ຳມ້ຳຕື່ມ. ເອົ້າ ຈ້ຳມ້ຳແຮງງາມແຫຼະ. ອັນລະ ແຊບເລີຍຈ້າ. ໂອ້ ເລີຍກໍຢາກຈ່ອຍນຳໝູ່ຢູ່ ກິນຢູ່ພີ້ແລ້ວກໍໄປກິນຢູ່ພຸ້ນອີກເນາະ. ກິນຢູ່ໃສ? ເອົາ ມື້ຄືນນີ້ແຫຼະ. ອໍ ມື້ຄືນນີ້ກໍກິນອັນກ້ອນເລືອດຢູ່ນະ. ນີ້ເຂົາບໍ່ໄດ້ກິນຫຼາຍເລີຍ. ຫຼາຍໄປ ແລ້ວໄປ. ບໍ່ ມາຄືນນະ ເຈັບກະເພາະ. ບໍ່ ຈຸກກິນ ຈຸກບໍ່ມື້ຄືນນີ້? ຢາກເຂົ້າແລ້ວມາກິນເຂົ້າຢູ່ຮ້ານນຳອັນແມ່ເພິ່ນແຫຼະ. ແມ່ແບບຈຸກຂຽວນະ ແລ້ວກໍໄປກິນເຂົ້າແບບບໍ່ປານໃດ. ໂດຍ. ໄປເອົາແຮງເຂົາໂລດກິນພຸ້ນເລີຍ. ໃຊ່ ແຕ່ມີຂອງບ່າວຫວຽດເນາະ. ບ້ານຢູ່ທາງໃດ? ບ້ານໂນນສັນບໍ່? ໂນນສັນເນາະ ເປັນບ້ານໂນນສັນ. ຕໍ່ດົງບັງແງວເລີຍ. ດົງບັງແງວທາງຫຼັງເຮົານີ້. ອໍ ເຮົາຄິດວ່າທາງພຸ້ນໃດ໋. ຍັງຊິຂຶ້ນພຸ້ນອີກບໍ່? ຍັງຊິໄປສົ່ງມາແລ້ວ. ໄປສົ່ງລົດ ແລ້ວກໍ ມາພຸ້ນແລ້ວ ຈັ່ງຊິໂອ້ ຈັກໜ້ອຍພຸ້ນແຫຼະບັດ. ອໍ ໂອເຄ ໂອເຄ ໄປສົ່ງເພິ່ນກໍພໍດີແລ້ວ ປະມານ 2 ໂມງພຸ້ນແຫຼະພີ່ນ້ອງເນາະ. ແລະທາງອັນນີ້ເຮົາເດ້ຊະ ເພິ່ນບໍ່ໂທມາຫາບໍ່? ກະ ບໍ່ໄດ້ແວະຫາລາວແມ່ນບໍ່? ໄມ່ເປັນໄລ ໄມ່ເປັນໄລລາວວ່າ. ປາດໂທ້ ພີ່ນ້ອງເອີຍ ອີກໄປເລີຍ. ເລີ່ມແລ້ວ ເລີ່ມແລ້ວ ເລີ່ມໜັງພຸ້ນຢ່ອນ. ສາຍງານ ເອີຍ ໜັງພຸງຕຶງເນາະ ໜັງຕາຫຼຸດຍານ. ໂອ້ ບໍ່ໄປວຽກດອກ ເມືອນອນກ່ອນ. ທຳແລ້ວເດ້ ໄປຄືເກົ່ານະ. ເອີຍ ລົງຄລິບ ຮະ ມາຢູ່ ໄມ່ຕັດລົງຄລິບວ່າ ບໍ່ ມາແຕ່ມື້ເຊົ້ານີ້ຫັ້ນນະ. າຍ ແຊບຫຼາຍ ພີ່ນ້ອງເນາະ. ຂອບອົກຂອບໃຈບ່າວຕ້າຫຼາຍໆ. ມີແຕ່ຢາກເບິ່ງນ້ອງນ້ອຍ FC ກະ ບໍ່ ແນວອື່ນບໍ່ຢາກເບິ່ງບໍ່? ບໍ່ຢາກເບິ່ງອີກ. ຈັກໜ້ອຍຊິໄປຫານ້ອງນ້ອຍຊະ. ເວົ້າແລ້ວກໍໄປບໍ່ເຂດຫັ້ນນະເຮົານະ. ລາວຢູ່ໃສ? ມັນບໍ່ຄ້າງບໍ່ຕາຍ. ລາວຢູ່ໃສ? ເອົ້າ ຮອດລາວຢູ່ເຮືອນບໍ່ ຫຼືຢູ່ໂຮງໝໍ? ແຕ່ວ່າຢູ່ໂຮງໝໍໂຮງຮຽນນີ້. ອໍ ໄປເຊົ່າລົດປ້າເພິ່ນເຈົ້າ. ຊິໄປບໍ່? ປ້າກໍປ້າແຫຼະ ແມ່ຢູ່ເຮືອນນະ. ຢູ່ໂຮງໝໍໂຮງຮຽນ. ໃຫ້ຕ້າໄປຮັບເວີຍ. ບໍ່ໄດ້ຍາກໃດ. ເອົາລົດໄປສົ່ງເຈົ້າໄປນຳ. ຮະ? ໄປສົ່ງລົດໄປ. ບໍ່ ເຮົາຊິແລ່ນຂຶ້ນພຸ້ນກ່ອນ. ແຕ່ວ່າມີຕຳຫຼວດເດີພີ່ນ້ອງເດີ ໄປຮອດແຖວອັນ ເອື້ອຍນະ ໃກ້ຊິຮອດອັນຄ້າຍທະຫານນະ ຄ່ອຍໂລດ ຄວາມໄວ. ໜອງບົວທອງນີ້. ຮະ? ຄ້າຍທະຫານໜອງບົວທອງນີ້. ບໍ່ແຫຼະ ຄ້າຍທະຫານອັນ ໂອ້ ໃກ້ປ້ຳ ກ່ອນຊິຮອດປ້ຳນ້ຳມັນນະ. ຢ້ານແຕ່ຄວາມເລັວ. ບໍ່ ເພິ່ນຄືນັ່ງພຸ້ນລະຫວາ? ແມ່ນໆ. ໂດນຕະຫຼອດເດີ ຄວາມເລັວ. ເຮົານະຊິຖືກຫຼາຍກະທົງຢູ່ ເຮົາເບິ່ງ. ເດີ ຊິເອົາລົດນີ້ເຂົ້າໄປ. ຮະ? ເອົາລົດຈັກໄປບໍ່? ເອົາລົດໃຫຍ່ແຫຼະ. ບໍ່ເປັນຫຍັງດອກ ຈັບກ້ອງຂຶ້ນມາຮ້ອຍເພິ່ນກໍ ບໍ່ ລຶ້ງເພິ່ນຢູ່ ຄະແນນເພິ່ນເຫັນໜ້າ ຢ້ານແຕ່ວ່າກວັກແລ້ວບໍ່ເຫັນໜ້າເຮົານະ. ໄປຮອດເຮົາຊິສະເໜີໜ້າ ເປີດແວ່ນປ້ອນຫົວອອກໄປນອກ ເພາະວ່າຊື້ສະປອນເຊີ M100 ໄປຝາກເພິ່ນດຸຢູ່. ບໍ່ ເຮົາຊິຊື້ M100 ໃສ່ລົດ ແລະກວັກມາແລ້ວຍື່ນໂລດ. ເພາະວ່າບ່າວນິວກໍບໍ່ຢ້ານຫຍັງດອກພີ່ນ້ອງເອີຍ. ບໍ່ເສຍຄ່າທາງລົດບ່າວນິວນະພີ່ນ້ອງເອີຍເນາະ. ເອກະສານກໍຄົບຢູ່ກັບໃບຂັບຂີ່ ຍັງບໍ່ມີເງິນເຮັດພີ່ນ້ອງເອີຍ. ໄປເດີ ໄປເດີ ເຂົາບອກເພິ່ນນະ ຕ້ອງເຮັດໄດ້. ບອກແລ້ວບໍ່? ໂອ້ ມີແຕ່ຂຶ້ນຂີ່ເລີຍ. ແໜ້ນແລ້ວບໍ່? ສາມຄົນສອງຄັນ. ໄປໆ ພີ່ນ້ອງເອີຍ. ພີ່ນ້ອງເອີຍ ໂອ້ໂຫ ແໜ້ນຄັກປານຫຍັງ. ເອົ້າ ພີ່ນ້ອງເອີຍເນາະ ຈັ່ງໃດກໍຊິໄດ້ຂໍໂຕກ່ອນ ບ່າວນິວ ພີ່ນ້ອງເອີຍ ກິນອີ່ມແລ້ວເດ້. ຈັ່ງໃດກໍຂໍມົກຂອບໃຈພໍ່ເພິ່ນຫຼາຍໆເດີເນາະ ທີ່ລ້ຽງເຂົ້າລ້ຽງນ້ຳ. ອັນນີ້ກໍໄດ້ບ່າວຕ້າເພິ່ນທັກຫາ ພີ່ນ້ອງເອີຍ ມາເດີ ກິນເຂົ້ານຳກັນ ເພິ່ນວ່າ. ໄປດຽວກັນເນາະ ພີ່ນ້ອງເນາະ. ມາ ໂດຍ ມາທາງດຽວກັນຢູ່ແມ່ນັ້ນແຫຼະ. ໂດຍ ຫາກບ່າວນິວກິນເຂົ້າມາແລ້ວ ແຕ່ວ່ານັ່ງກິນຫຍອບໆ ງຽບໆ ລົມກັນ ພີ່ນ້ອງເອີຍເນາະ. ກໍຂໍມົກຂອບໃຈພໍ່ເພິ່ນຫຼາຍໆເດີເນາະ. ຈັ່ງໃດກໍດີໃຈນຳເດີ ຄອບຄົວຜູ້ໂຊກດີ. ດີໃຈນຳຫຼາຍໆ. ກໍຫຍອກເພິ່ນຢູ່ ມື້ນີ້ອອກສອງລໍ້ ມື້ໜ້າອອກສີ່ລໍ້ ກໍຢ່າລືມໂທຫານະວ່າ. ຊິຂັບມືໃຫ້ດອກຕິ. ສີ່ລໍ້ກໍຢ່າລືມໂທຫາໄດ້ວ່າ. ເອົາໆ ໄປໆ ພີ່ນ້ອງເອີຍ ພໍ້ກັນເດີເນາະ. ຈັກຊິໄປພໍ້ກັນຢູ່ໃສແຫຼະ ຫາໄດ້ 11 ນາທີນີ້. ກະໄວ້ຢູ່ ພີ່ນ້ອງ ໃນໃຈນະ ກໍແຕ່ວ່າຊິຂຶ້ນໄປຢູ່ເຮືອນນ້ອງນ້ອຍຢູ່ເນາະ ແຕ່ວ່າ ຊິຖ້າເດີ. ແຕ່ວ່າມັນບໍ່ຄ່ຳເຮັດເກີນໄປ ຖ້າວ່າ 3-4 ໂມງຍັງໄດ້ຢູ່. ໄດ້ຢູ່. ມັນແດດນີ້ ມັນນີ້ແຫຼະພີ່ນ້ອງເນາະ ກໍຄືເອື້ອຍເພິ່ນກໍຊິໃຫ້ຂີ່ເມືອກໍໄດ້ ແຕ່ວ່າມັນບໍ່ຄັກເດ້ເນາະ. ມັນສາມຄົນເດ້ ເດັກນ້ອຍນຳ. ສາມ ທັງມັນ ເຮົາລົດຊື້ໃໝ່ຊີ້ນະ ແລ້ວມັນກໍ ຍັງບໍ່ທັນດື້ມືປານໃດລົດ ຂະໜາດເຮົາຂັບຄືລົດນຳບໍ່ໄດ້ ເຈົ້າຂອງຂັບໄດ້ລົດໃໝ່ນະ ໃຫ້ ໂດຍ ມາໃຫ້ວ່າ. ບໍ່ໄດ້ຍາກເດ້ ຈວດໆ ຈວດໆ ບໍ່ ໄປໆ ເດີ ໄປກ່ອນບາດນີ້. ສະບາຍດີ. ໂດຍ ຫວຽດ ພີ່ນ້ອງເອີຍ. ເບິ່ງ ບາດນີ້ຊື້ເປນຳລາວກ່ອນ. ພີ່ໆ ແມ່ ລົງມາພີ້ ຊິຊື້ເປ. ລົງມາພີ້ ມາຮົ່ມພີ້. ພີ່ນ້ອງເອີຍ ຊິຊື້ເປກ່ອນ ພີ່ນ້ອງເອີຍເນາະ ພໍໄດ້ມັດໄດ້ນອນ. ມັນມີແຕ່ໜ່ວຍດຽວ ຍາດກັນ ພີ່ນ້ອງເອີຍເນາະ. ໂທ້ ໂອ້ຍ ພີ່ນ້ອງເອີຍ. ຊິແລ້ວແລ້ວ ພີ່ນ້ອງເອີຍເນາະ. ມາເບິ່ງມື້ນີ້. ໂອ້ ໄປເນາະ ຊິແລ້ວແຫຼະ. ໂອ້ ງາມ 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 ພີ່ນ້ອງເອີຍເນາະ. ໃຜຊື້ເປມາເດີ ເປມາເດີ. ບໍ່ແມ່ນຄົນມື້ນັ້ນບໍ່? ບໍ່ແມ່ນເນາະ. ເປັນຫຍັງ? ເປັນຫຍັງ? ບໍ່ໄດ້ເປັນຫຍັງ. ອັນ ພັດໄຊ ມ້ວນນີ້ບໍ່ຄັກນະ? ເອົາໝົດນັ້ນກໍເອົາ ແມ່ນໝົດນີ້ກໍມີນີ້. ມັນມີໄມ້ບໍ່ໝົດນີ້? ບໍ່ຄັກໝົດນີ້. ໝົດນີ້ເທົ່າໃດ? ໂຕ 60 ກໍມີ 70 ກໍມີ. 20,000 ກໍມີ. 20,000 ມີບໍ່ເອື້ອຍເອີຍ? 20,000. ມັນກໍຖາມຄົນອື່ນແລ້ວບໍ່? ໂດຍ. ໂດນໆ ເອື້ອຍໄປມາມື້ນີ້ເດ້. ບໍ່ ຄົນລະຄົນບໍ່? ຄົນລະຄົນ. ຄົນນີ້ພໍຊື້ຊ່ອຍລາວເວົ້າມ່ວນຄົນນີ້. ແມ່ນບໍ່? ບໍ່ເອົາກໍໄດ້ບໍ່? ຫຼຸດໄດ້ເທົ່າໃດໂຕນີ້ຫະ? ໂຕໃຫຍ່ເອື້ອຍຫຼຸດ 60 ເດ້. ໂຕນີ້ຫຼຸດ 60 ໂຕໃຫຍ່ບໍ່ນີ້? ເອົ້າ ເອື້ອຍຫາໃຫ້ໄດ້. ໂຕນ້ອຍເທົ່າໃດ? ໂຕນ້ອຍ ໂຕໃຫຍ່ກໍ 50. ຖືກສຸດເທົ່າໃດ? ຖືກສຸດ. ຮະ? ຖືກສຸດເທົ່າໃດ? ຊື້ສົດແລ້ວ. ບໍ່ ຖືກສຸດນະ ລາຄາຖືກສຸດ. 50 ແລ້ວຫວາ? ເອົາ 50. ນີ້ບໍ່ 50 ນະ? 50 ເອົາໂຕໃຫຍ່ນີ້ກໍ 60 70 ຫຼຸດ 60 ນະ. ໃຊ່ໂຕໃຫຍ່? ໂຕນີ້ໃຫຍ່ກວ່າ. ໂຕນີ້ໃຫຍ່ກວ່າ. ໂດຍ. ໃຫຍ່ເລີຍ. ໂອ້ ອັນກວ້າງກວ່າບໍ່? ເອົາໂຕນ້ອຍກໍໄດ້ ເຮົານອນເລັກໆນ້ອຍໆຊື່ເນາະ. ເອົາໂຕ 50. ເອົາໂຕນີ້. ໂອເຄ ເອົາອັນໜຶ່ງໃຫ້ສອງບໍ່? ເອົາອັນດຽວ. ພັດໄຊເອົາບໍ່? ພໍໄດ້ ຊ່ອຍເອື້ອຍໜຶ່ງ. ຊ່ອຍເອື້ອຍ. ອຸ້ຍ ລາວເວົ້າມ່ວນໃດ໋. ໄດ້ເລີຍເດ້. ຊ່ອຍລາວແດ່ ມັນຂາດເລີຍຫະ. ຄົນ ເນາະ ເບວ. ອັນນີ້ຜູ້ບ່າວນອນ ຜູ້ສາວນັ່ງ ຜູ້ບ່າວນັ່ງ ເນາະ ຜູ້ສາວນອນ. ກໍປ່ຽນກັນແລ້ວເນາະ. ຊື່ຫຼາຍກໍໝູ່ນອນຄືເກົ່າ ເຮົາບໍ່ໄດ້ນອນຊ້ຳ. ນອນນຳຂອງໂຕເລີຍ ເນາະ. ຊ່ອຍເອື້ອຍອັນໜຶ່ງກໍໄດ້. ມີເຊືອກບໍ່ເອື້ອຍ? ເອື້ອຍບໍ່ມີເຊືອກ. ໂອ້ ເອົາເຊືອກໃສ່ເດ້ມັດບາດນີ້. ຂາດໄດ້ນີ້ເປັນຫູ. ແມ່ນແຫຼະ ເພິ່ນເຮັດເປັນຫູມາຂ້າງນີ້. ຕົວນັ້ນໄດ້ ອັນນັ້ນກໍ 60,000. ຊື້ໂລດແລ້ວນີ້. ນ້ຳມັນໄດ້ບໍ່ໄດ້. ເອົາບໍ່ນ້ອຍ? ໃຊ້ເຫັນໜ້າບຸນໜ້າງໍຢູ່ມື້ນີ້ບໍ່? ເປັນຈັ່ງໃດ? ໄກເດີ. ຂອບໃຈ. ມີຫຍັງອີກໃຫ້ຊື້ບາດນີ້? ໂອ້ ພີ່ນ້ອງເອີຍ. ຮະ? ຊື້ຊ່ອຍແລ້ວ. ເອົາພຸ້ນແຫຼະພີ່ນ້ອງເອີຍ ຕໍ່ມາແຕ່ເຊໂນພຸ້ນແຫຼະ ມາແລ້ວກໍມາພໍ້ເພິ່ນນີ້ພີ່ນ້ອງເອີຍເນາະ. ຕໍ່ມາແຕ່ຮ້ານຊິນດາດພຸ້ນແຫຼະ ບ່າວນິວກໍໄດ້. ບໍ່ໄດ້ມາຝາກບໍ່ເນາະ? ບໍ່ໄດ້ຝາກແຫຼະ ເງິນເພິ່ນຈ່າຍເດ້. ນຳເງິນເຮົາຈ່າຍຊິຊື້ຢູ່ ເຮົາກໍ ຊຸດເດ້ ຊຸດກໍງາມໆເດ້. ອໍ ໄດ້ແລ້ວຊຸດນະ ຊຸດຫຼາຍແລ້ວ ຢາກໄດ້ແຕ່ເປນອນ. ໂອ້ ມີດກໍມີນ້ອຍ ຊື້ແມ່ນ້ອຍ ໂຕອຶດມີດນະ. ເອົ້າ ຖາມຫາມີດ ມີແຕ່ມີດຫ້ຽນໆ ຊື້ແມ່ລາວ 20,000 ກີບນີ້. ແມ່ນບໍ່? ມີດເທົ່າໃດແມ່? ຖືກກວ່າອ້າຍເວົ້າອີກ. ເອົາແມ່. ໃສ່ລົງຕີນມື ໂຕໃຫຍ່ນີ້ 20 ໂຕນ້ອຍນີ້ 15 ກ່ອນ. ເອົາແມ່. ເອົາສອງໂຕກໍຫຼຸດໃຫ້ 25. ມັນບໍ່ໜັກບໍ່ ຈະເຮັດອັນນີ້ ຄັນລົ້ມແນວຂຶ້ນໄດ້ບໍ່? ໄດ້ຢູ່ ມັນກໍເມື່ອຍ. ເຈັບແອວ ແຕ່ບາງຄົນກໍເຫັນກໍຄັກເນາະ ມັນກໍຢືມ. ເພິ່ນກໍມາຊ່ອຍເນາະ. ເຮັດເທື່ອໜຶ່ງກໍໄດ້ຢູ່ ມັນກໍເມື່ອຍ ມັນກໍເຮັດເທື່ອໜຶ່ງ. ຄັນວ່າເວົ້າມັນລົ້ມ ມັນກໍບໍ່ລົ້ມເປະມັນເລີຍເດ້ ມັນຍັງມີເຫຼັກນີ້ຄ້ຳເດ້. ກໍລົດກໍລົ້ມ ມັນລົ້ມຢູ່ ບາງຄົນກໍເຈັບແລ້ວກໍມີເຫຼັກສອງອັນນັ້ນແຫຼະ. ໂອ້ ຢູ່ຫວຽດແຮງກວ່ານີ້ເນາະເອີຍເນາະ ເພິ່ນໃຊ້ຢູ່ຫວຽດເນາະ. ຊື້ຫຍັງ ເອົາອັນໜຶ່ງໃຫ້ສອງອັນ. ນີ້ ເອົາຊ່ອຍເອື້ອຍໂຕໜຶ່ງກໍໄດ້. ຫາໂຕລຸ້ນດີກວ່ານີ້ໜ້ອຍໜຶ່ງ ໂຕກະນີ້. ເຂົ້າເດ້. ໂອ້ ໂຕນັ້ນບໍ່ ບໍ່ດີ ນີ້ ເອີ ຄືຈັບນີ້. ນ້ຳໃຫ້ ອັນໜຶ່ງ 15 ເອົາສອງລູກ ໃຫ້ຫຼຸດ 25 ກໍໄດ້. ພໍໄດ້ປາດ ຖາມຫາໄດ້ກໍບໍ່ມີມີດ ບໍ່ມີມີດ. ເອົາສອງ ສອງ 25. ແລ້ວລຸ້ນໃຫ້ສອງອັນ 25. ຂໍຢ້ານໄກ່. ຮຽບຮ້ອຍ ແດງ. ນ້ອຍໆ ດຽວໜ້າມາແດ່ ອັນ ເອື້ອຍ ຍິ້ມໆ ຍິ້ມ ສອງນິ້ວກໍໄດ້ເຈົ້ານະ ສອງນິ້ວຫາແດ່ ສອງນິ້ວ ສອງນິ້ວ. ນີ້ໃຊ່ບໍ່? ໂດຍ ເຈັບ ເຈັບ. ແໝ ຄົນຫວຽດບໍ່ງາມດອກ. ໂອ້ຍ ເປັນຫຍັງຄົນຫວຽດບໍ່ງາມ? ຄົນຫວຽດແຮງງາມ. ໂອ້ ອັນນີ້ເທົ່າໃດອັນນີ້? ໂອ້ ໂອ້ ເງິນເຫ່ຍ ນ້ອຍ ນີ້. ໂອ້ ໄປເຮັດຫຍັງ? ຕັດຫຍັງກໍຕັດສະບາຍ. ມີພວກໂຄງສ້າງແລ້ວໄປ. ໂອ້ ຄັກເວີຍ. ທາງປ່າແລ້ວຄັກ. ມີຮອດມີດຮອດພ້າ. ຄັກອີ່ຫຼີ ນີ້ໆໆ ໂຕນັ້ນຊື້ອັນນີ້ອີກນີ້ ນີ້ ມີແລ້ວເດ້ ມີແລ້ວບໍ່? ມີແຕ່ເລັກ ອ່ະ ສະບາຍດີປ້າລຸງແດ່ ສະບາຍດີເດີ ສະບາຍດີເດີ ສາມໃຫຍ່ ໂຕໃດກໍສາມໃຫຍ່ ໂຕນີ້ກໍ 250,000 ໂຕນີ້ກໍ 150,000 ກໍມີ ອໍ ສຳເລັດ ໂຕນີ້ສຳໂຍມ ໂອ້ ໃຊ່ເບິ່ງ ໂອ້ ໝໍ້ນີ້ໃຫຍ່ຄັກອີ່ຫຼີ ໂອ້ ນີ້ໂຍມ ເທົ່າໃດອັນນີ້ຫະ? ໂຕນີ້ 150,000 150,000 ເອີ ໂຕເລດນີ້ໃຫຍ່ຄັກນະ ໂຕເລດເນາະ ໃຫຍ່ ໂຕນີ້ກໍ 300,000 250,000 ກໍໄດ້ ໂອ້ ໜາອີ່ຫຼີ ສຳເລັດ ປ້ອ ໜາອີ່ຫຼີເດ້ເຮີ້ຍ ໂອ້ຍ ແມ່ຂ້ອຍໄປຂະຫຼົນຂະໜົມມັນໃສ່ນ້ຳຕານເດ້ເນາະ ຊື່ແມ່ ຊື່ລາວ ໂອ້ ກົ້ນລົດຈັກບາງ ອັນນີ້ລົດໜາ ຫາກແຕ່ກໍຄັກແຫຼະເລດ ຢ່າດອກ ບໍ່ມີເງິນ ເງິນຍັງບໍ່ຫຼາຍ ສົ່ງແຟຊັ່ນເອົາ ໄດ້ແລ້ວ ສົ່ງນະມີຫຼາຍແລ້ວ ໃນຫຼັງລົດນະກໍມີ ສົ່ງ ນ້ຳຫຍັງອັນນະເອື້ອຍ? ນ້ຳຮາກໄມ້ ຮາກໄມ້ ເປັນຫຍັງອັນນະ? ດີເຈັບທ້ອງ ໂອ້ ເຈັບທ້ອງ ໝົດໃດເຈົ້າເຈັບນະ? ນ້ຳມັນ ໃບໝາກນ້ຳມຸດນີ້ນະ ໂອ້ ກິນກໍຫອມຢູ່ ໂດຍ ຊື້ໄປເທົ່າໃດ? ນາຍ ແລ່ນໄປເອົາສະປອນເຊີໃນລົດມາໃຫ້ລາວໄປ ກໍດຽວເຈັບທ້ອງ ກໍດຽວເຈັບທ້ອງກະເພາະເຮົາມີຢູ່ຢາ ເອົາສະປອນເຊີມາໃຫ້ລາວແດ່ປ໋ອງໜຶ່ງ ນ້ອງຢູ່ບ້ານໃດ? ຢູ່ເຊໂນ ໂດຍ ມານີ້ເຮັດຫຍັງ? ມາເຮັດເຮືອນໃຫ້ເພິ່ນ ເຮັດເຮືອນຢູ່ບໍ່? ມາຊ່ວຍເຫຼືອເພິ່ນ ເຮັດເຫຼືອບໍ່? ແມ່ນ ເອົາໃຫ້ລາວແລ້ວແຫຼະ ນ້ຳ ໃຈຫຼາຍໆເດີ ນ້ຳເຢັນ ໆ ໃຈເດີ ໂດຍ ຈົບ ຈົບເນາະ ກະຈົບຢູ່ ໂດຍ ໂດຍ ຂອບໃຈ ໄປ ໄປ ສົ່ງມາລ່ຳລວຍ ນ້ຳກໍໃຫ້ເນາະ ເຮັດ ບໍ່ເຫັນຈະຫຼຸດໃຫ້ ບໍ່ຄືຜູ້ເກົ່າ ຜູ້ເກົ່າມີແຕ່ຢາກທວງ ຄົນເກົ່າກໍເຄີຍ ຊື່ຄົນເກົ່າແລ້ວເນາະ ມື້ນີ້ເອື້ອຍຂາຍເທື່ອໜຶ່ງນີ້ ຮະ? ມື້ນີ້ເອື້ອຍຂາຍນ້ອງເທື່ອໜຶ່ງນີ້ ຫາໄດ້ເທື່ອດຽວບໍ່? ເລາະໝົດມື້ນີ້ໄດ໋ ມື້ນີ້ເທື່ອດຽວນີ້ ຂາຍເທື່ອໜຶ່ງນີ້ ປາໂທ້ ເຈົ້າຢູ່ໃນແຖວໃດ ເຈົ້າຢູ່ນະ? ຢູ່ດົງເຫນນີ້ ອໍ ເຊົ້າເອື້ອຍນັ່ງຕະຫຼາດດົງເຫນ ໂດຍ ເອື້ອຍເຫັນຄົນໜຶ່ງອີກ ຄົນກໍຕຸ້ຍໆໆ ມາເຄີຍໃສ່ກຸບ ໃສ່ກຸບຫັ້ນນະ ອໍ ບ່າວແມັກ ລຸງແມັກ ເອື້ອຍບໍ່ຮູ້ຊື່ຫຍັງ ລາວກໍຄົນໄທນະ ຄົນໄທ ໄທບໍ່? ລາວກໍເຄີຍຖ່າຍຊ່ຳນີ້ກໍຢູ່ຕະຫຼາດດົງເຫນນີ້ນະ ໂດຍ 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 ລາວຊື້ອີກ ລາວກໍໃຫ້ອີກ ຊື້ຜັກຊື້ຫຍັງຄົນ ໂດຍ ໃນກຸບຫັ້ນນະ ລາວກໍໃຫ້ ໂດຍ ຂອບມົກຂອບໃຈຫຼາຍ ເອົາ ສົ່ງມາລ່ຳລວຍ ໂດຍ ເອື້ອຍຂອບໃຈຄືກັນເດີ ໂດຍ ໂດຍ ໂອ້ ພີ່ນ້ອງເອີຍເນາະ ບໍ່ເຫັນຜູ້ຊາຍຂັບນຳທາງ ເອື້ອຍກໍຢ້ານຄົນລັກ ເອື້ອຍບໍ່ໃຫ້ຂັບດອກ ເອື້ອຍແນມເຫັນຄົນ ເອື້ອຍຈອດນີ້ກ່ອນ ບໍ່ເຫັນ ເອື້ອຍບໍ່ຈອດນະ ຢ້ານບາງຄົນກໍ ຢ້ານວ່າເຮົາມີເງິນເນາະ ຢ້ານວ່າເຮົາຈີ້ເຮົາເນາະ ຄົນທີ່ກ່າວຂຶ້ນມານະ ເອື້ອຍກໍຢ້ານຢູ່ ຄິດວ່າເຮົາມາຂາຍເຄື່ອງ ວ່າເຮົາມີເງິນແລ້ວລັດເຮົາຊະຕິ. ໃຄດອກ ມີດຢູ່ທາງຂ້າງຫັ້ນ ໃສ່ມັນໂລດ ຫັ້ນ ພ້ານະ. ກະແນວມັນຊິຈີ້ກະ ບໍ່ທັນໄດ້ເນາະ. ພ້າກະເໜັບທາງຂ້າງ ບໍ່ຢ້ານນ້ອຍໆ ໃສ່ໂລດ. ເກັ່ງເນາະ. ແມ່ນ ເກັ່ງ ເກັ່ງແຮງພີ່ນ້ອງເອີຍເນາະ. ບາດນີ້ຊິອັນຊື້ຊ່ອຍອີ່ຕົ້ນຊື່ໆດອກ ເຫັນເພິ່ນຂີ່ງ່ອຍໆໆມາ ບໍ່ແມ່ນຜູ້ເກົ່າວ່າ ເບິ່ງຊື້ຊ່ອຍກ່ອນວ່າ. ໄປຫາເຊືອກມາຜູກແມ່. ເຊືອກ ບໍ່ມີເຊືອກເລີຍ ເຊືອກອ້າຍຕະກີ້ໄປໃສ່ເບິດ. ນີ້ເຊືອກແບບເຈົ້ານີ້ແຫຼະ ມັນໝັ້ນດີ ມັນບໍ່ຂາດ. ເຊືອກຄວາຍໜ້າຈະຂາດຢູ່. ໄປແລ້ວຈັ່ງຫາ. ໄປມາເບິ່ງຊ່າງນີ້ໜ້ອຍໄປ. ໂອ້ ພີ່ນ້ອງ ມື້ນີ້ຊ່າງວັນມາແລ້ວ ກ້ອຍປູນຫຼາຍເນາະ. ມາ ໝົດຈັກສອບແລ້ວມື້ນີ້? ສີ່ສອບ. ໝົດສີ່ສອບ. ສາມສອບ. ປ້າ ສາມສອບເລີຍ. ໂອ້ ຊ່າງດອນຢູ່ເທິງ. ອງຜາແລ້ວ ສາມຜາ ສອງຜາ ສາມຜາ. ໂອ້ຍ ຢ້ານແລ້ວຢູ່ມື້ອື່ນນີ້ເນາະ ນ້ອຍ. ໂດຍ. ເພິ່ນລຸຍອີ່ຫຼີນີ້ ເບິ່ງລາວກອຍປູນ ພີ່ນ້ອງເອີຍ. ແບບລາວກອຍນຽນອີ່ຫຼີໄດ໋ ລາວກອຍ ພີ່ນ້ອງເອີຍເນາະ. ຊ່າງຫວັນ ສ້າງເຮືອນນ້ອງນ້ອຍ ສີ່ຄົນແລ້ວມາເຮັດ ສີ່ຊ່າງແຫຼະ. ນ້ອຍ ຫ້ອງໂຕແລ້ວເດ້ນີ້ນ້ອຍ. ຍັງອັນນີ້ ໂອ້ ຍັງເຫຼືອນັ້ນເນາະ. ຝາມັນບ້ຽວ ບໍ່ແມ່ນຝາ ເສົາ. ໂອ້ ມັນຕັ້ງເສົາບ້ຽວ. ເສົາເຂົ້າ ເສົາເຂົ້າ ບໍ່ແມ່ນເສົາບ້ຽວ ເສົາມັນລົ້ມເຂົ້າ. ເອີ ກໍມັນບ້ຽວແລ້ວ. ຕັ້ງບໍ່ທ່ຽງ ຕັ້ງ ເອີ ກໍມັນຕັ້ງບ້ຽວ ກໍຖືກແລ້ວ ມັນບ້ຽວຈາກທາງໜ້າ. ໂອ້ ອອກຫຼາຍ ເຂົ້າຫຼາຍເດ້. ແລ້ວຊິແກ້ແນວໃດຊ່າງ? ເອີ ບໍ່ຍາກດອກ ນີ້ຕີແບບ ຕີແບບໂອບເສົາແລ້ວເທປູນລົງໃຫ້ມັນເຕັມພຽງນີ້. ໂອ້ ຊິແກ້ໃຫ້ເນາະ. ອັນນີ້ມັນເກີດຈາກສາເຫດໃດນີ້ນະ? ສາເຫດຕັ້ງເສົາບໍ່ໄດ້ນີ້ ຕັ້ງເສົາລົ້ມເຂົ້າໃນ. ໂອ້ ນີ້ເລັງເບິ່ງ ສັງເກດເບິ່ງນີ້ ມັນເຂົ້າຕ້ອງເປັນ 7-8 ເຊັນພຸ້ນເດ້ ຫັ້ນນີ້ ເຫັນບໍ່? ໂອ້ ເບິ່ງພຽກຈາກ ໂອ້ ເບິ່ງ ອອກໄປນອກກ່ອນພີ່ນ້ອງ ໄປໆ. ອໍ ນີ້ເດ້ພີ່ນ້ອງ ເພິ່ນເດັ່ງພຽກເບິ່ງເນາະ. ເສົາໃນນີ້ລົ້ມເຂົ້າ ແລ້ວບັດນີ້ເຮົາເທເຮັດເສົາໃໝ່ເນາະ. ແມ່ນ ໂປ້ອອກມາເນາະ. ຕີແບບ ຕີແບບ ແລ້ວກໍໂອບ ຕີແບບໂອບຂຶ້ນມານີ້ ໂອບຂຶ້ນມາແລ້ວເຮົາເທປູນລົງ ເຮົາເທມັນເຕັມ ເສີມອອກມາ. ໂດຍ. ເສີມອອກມາໃຫ້ມັນໜາ ໃຫ້ມັນພຽງກັບນີ້ ບັດເຮົາໂບກ ມັນຈັ່ງລຽບເນາະ. ຈຶ່ງໄດ້ ບໍ່ຍາກດອກ ມື້ອື່ນມັນຈະເທ ຈະແກະໃຫ້ມັນແຂງຊະກ່ອນ. ໂອເຄ. ຕີແບບໄດ້ ບໍ່ວ່າຕອນມັນຍັງບໍ່ແຂງ. ເອີ ຕີແບບມັນຈະສະເທືອນ. ໂດຍ ໂດຍ ໂດຍ. ລົມ. ໂອ້ ເສົາຮຸບເຂົ້າໃນຕິ? ແມ່ນ ເຂົາຕັ້ງເສົາບໍ່ໄດ້ ດິ້ງເສົາບໍ່ໄດ້ລະ ລົ້ມເຂົ້າໃນເບິດ. ເສົາໃນ ເສົາກາງລົ້ມໃນ ເຂົ້າໃນ. ນ້ອຍເລີຍ ນ້ອຍ ເຂົ້າໄປຫຼາຍເຕີບ. ໂອ້ ຄວັນທຸກ. ໄປໆ ນີ້ ໄປພີ່ນ້ອງເອີຍເນາະ ທາງບ່າວນິວຊິຂໍໂຕລ່ຳລາກ່ອນ ດຽວພົບພໍ້ກັນໃນຄລິບໃໝ່. ສຳລັບຄລິບນີ້ລາໄປກ່ອນແລ້ວ ສະບາຍດີ.